ສະບາຍດີພີ່ນ້ອງທຸກຄົນ, ຂ້າພະເຈົ້າຈະມາແນະນຳການດາວໂຫຼດວິດີໂອຕ່າງໆຈາກເຟສບຸກ, ບໍ່ວ່າຈະເປັນການດາວໂຫຼດວິດີໂອເພງ ຫຼື ວິດີໂອທົ່ວໆໄປ ດ້ວຍແອັບໂຄຣມນັ້ນເອງເນາະ. ຄົນໃດຢາກດາວໂຫຼດວິດີໂອຈາກເຟສບຸກ ແຕ່ຍັງບໍ່ຮູ້ວິທີການດາວໂຫຼດ, ໃຫ້ລອງເຮັດຕາມຂັ້ນຕອນຂອງຂ້າພະເຈົ້າເລີຍເນາະ. ອັນດັບທຳອິດເຮົາກໍກົດເຂົ້າໄປທີ່ແອັບໂຄຣມເລີຍເນາະ, ກົດເຂົ້າໄປທີ່ແອັບໂຄຣມເລີຍ ປຶບ ກົດເຂົ້າໄປແລ້ວ ເຮົາຈະເຫັນແອັບເຟສບຸກ, ເຮົາຈິ້ມເຂົ້າແອັບເຟສບຸກເລີຍກໍໄດ້ ຫຼື ພິມເອົາກໍໄດ້ເນາະ www.facebook.com ເນາະ ປຶບ ກົດເຂົ້າມາເລີຍ ປຶບ. ອັນນີ້ເຟສບຸກຂ້າພະເຈົ້າແມ່ນໄດ້ເຂົ້າສູ່ລະບົບບັນຊີເຟສບຸກໄວ້ເປັນທີ່ຮຽບຮ້ອຍແລ້ວເນາະ. ສຳລັບຄົນໃດທີ່ຍັງບໍ່ທັນລະເຂົ້າສູ່ລະບົບບັນຊີເຟສບຸກ ກໍໃຫ້ລົງຊື່ເຂົ້າສູ່ລະບົບບັນຊີເຟສບຸກເລີຍເນາະ, ພຽງແຕ່ໃສ່ເບີໂທ ຫຼື ອີເມວ ທີ່ທ່ານສະໝັກບັນຊີເຟສບຸກໄວ້ກ່ອນໜ້ານັ້ນເນາະ, ແລ້ວໃສ່ລະຫັດຜ່ານເຂົ້າສູ່ລະບົບໄດ້ເລີຍເນາະ. ຈະບອກອີກຢ່າງໜຶ່ງກໍຄືແອັບໂຄຣມທີ່ຈະສາມາດດາວໂຫຼດວິດີໂອຈາກເຟສບຸກໄດ້ ຕ້ອງຜ່ານການອັບເດດແອັບໂຄຣມຢ່າງໜ້ອຍໜຶ່ງຫາສອງຄັ້ງເນາະ, ເຮົາຕ້ອງອັບເດດກ່ອນເຖິງຈະດາວໂຫຼດວິດີໂອຈາກເຟສບຸກໄດ້. ຖ້າແອັບໂຄຣມທີ່ບໍ່ຜ່ານການອັບເດດເນາະ, ຖ້າແອັບໂຄຣມທີ່ວ່າບໍ່ຜ່ານການອັບເດດຈັກເທື່ອນີ້ ມັນຈະດາວໂຫຼດວິດີໂອຈາກເຟສບຸກບໍ່ໄດ້ເນາະ. ດັ່ງນັ້ນເຮົາຄວນອັບເດດຈັກໜຶ່ງເທື່ອສອງເທື່ອກ່ອນເນາະ. ບາດນີ້ເຮົາຊິໄປໂຫຼດວິດີໂອໃຫ້ພີ່ນ້ອງໄດ້ເບິ່ງກ່ອນເນາະ. ກົດເຂົ້າໄປເລີຍ ຄົ້ນຫາເພງເນາະ. ເຊັ່ນວ່າຂ້າພະເຈົ້າຈະລອງໂຫຼດວິດີໂອເພງ, ຄົ້ນຫາເພງປຶບ ແລ້ວກໍເລື່ອນລົງມາ. ລໍຈັກໜ່ອຍມັນຢາກຊ້າແດ່. ຈະເອົາເພງອີ່ຫຍັງເນາະ? ເອົາເພງນີ້ເດີ. ຂ້າພະເຈົ້າຈະລອງໂຫຼດເພງນີ້ໃຫ້ເບິ່ງເນາະ. ເຈົ້າຄືລົມຫາຍໃຈ ຂອງສາຍຝົນ ທ້ອງຟ້ານີ້ເນາະ. ກົດເຂົ້າໄປເລີຍ ປຶບ ກົດເຂົ້າໄປແລ້ວມັນຊິເປັນແບບນີ້ເນາະ. ແຕ່ບາງໂທລະສັບມັນອາດຈະມີສຽງ, ແຕ່ອັນນີ້ມັນບໍ່ມີສຽງ, ເຮົາກໍເປີດໝ່ອງເຄື່ອງໝາຍສຽງນີ້ເນາະ. ນີ້ ຖ້າບໍ່ຕ້ອງການສຽງ ເຮົາກໍກົດເຄື່ອງໝາຍສຽງປິດໄວ້ ປຶບ. ຖ້າຕ້ອງການດາວໂຫຼດນີ້ ກົດຈິ້ມໜ້າຈໍຄ້າງໄວ້ຈັກໜ່ອຍ ແລ້ວກໍກົດບ່ອນລູກສອນຊີ້ລົງນີ້ ແລ້ວກໍກົດບ່ອນລູກສອນຊີ້ລົງ ມັນຈະດາວໂຫຼດທັນທີເລີຍເນາະ. ກົດບ່ອນລູກສອນຊີ້ລົງເລີຍເນາະ ປຶບ ປຶບ ນີ້ ກຳລັງດາວໂຫຼດ ນີ້ເຫັນບໍ່? ບໍ່ຍາກເນາະພີ່ນ້ອງ. ນີ້ ດາວໂຫຼດເສັດສິ້ນແລ້ວ ເຮົາກໍໄປກົດເປີດຟັງເບິ່ງເນາະ. ໄປກົດເບິ່ງວ່າມັນດາວໂຫຼດໄດ້ແລ້ວບໍ່. ນີ້ ບໍ່ຍາກພີ່ນ້ອງ ລອງເຮັດເບິ່ງ. ສຳລັບຄົນໃດທີ່ວ່າຢາກເຮັດ ແຕ່ວ່າຢາກດາວໂຫຼດເພງຈາກເຟສບຸກ ຫຼືວ່າຢາກດາວໂຫຼດວິດີໂອຕ່າງໆຈາກເຟສບຸກ ແຕ່ຍັງເຮັດບໍ່ເປັນ ບໍ່ຮູ້ວິທີການເນາະ ກະລອງເຮັດຕາມຂ້າພະເຈົ້າເບິ່ງ. ຄົນໃດທີ່ວ່າເຮັດເປັນແລ້ວກະບໍ່ວ່າກັນເນາະ. ໂອເຄເນາະພີ່ນ້ອງ ສ່ຳນັ້ນລະ ຂໍຂອບໃຈຫຼາຍໆ. ກົດເບິ່ງວິດີໂອແລ້ວ ໂປດຢ່າລືມ